ສະບາຍດີຕອນເຊົ້າພີ່ນ້ອງທຸກຄົນ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດຽວໃນຕອນເຊົ້າອີກບາດໜຶ່ງເນາະ. ຂ້າພະເຈົ້າຫວັງວ່າພີ່ນ້ອງຈະສະບາຍດີ ແລ້ວກໍພີ່ນ້ອງທຸກຄົນໃນຕອນເຊົ້າຂອງມື້ນີ້ກໍເນາະ ກຽມພ້ອມເນາະ ທີ່ຈະຮັບຟັງພະຄຳຂອງພະເຈົ້ານຳກັນ. ສຳລັບພະຄຳໃນຕອນເຊົ້າຂອງມື້ນີ້ຈະຢູ່ໃນກິດຈະການບົດທີ 12 ຂໍ້ທີ 20 ຫາຂໍ້ທີ 25 ນັ້ນເອງ. ພະຄຳຈະກ່າວວ່າ, ໃນຂະນະນັ້ນເຮໂຣດໄດ້ເກີດມີຄວາມໂກດຮ້າຍຕໍ່ຊາວຕີເຣ ແລະ ຊາວຊີໂດນຫຼາຍທີ່ສຸດ, ເຊິ່ງຊາວເມືອງເຫຼົ່ານັ້ນໄດ້ຕົກລົງກັນມາພົບເພິ່ນ, ໂດຍມີບຣາສໂຕ ຜູ້ຮັບຜິດຊອບວັງຂອງກະສັດເປັນເພື່ອນພວກເຂົາ, ຈຶ່ງໄດ້ໄປຂໍໃຫ້ກະສັດເຮໂຣດສ້າງຄວາມເປັນມິດໄມຕີກັບພວກເຂົາ, ເພາະເມືອງຂອງພວກເຂົາຕ້ອງໄດ້ອາໄສສະບຽງອາຫານຈາກແຜ່ນດິນຂອງເພິ່ນ. ເມື່ອເຖິງວັນນັດເຂົ້າພົບ, ຝ່າຍກະສັດເຮໂຣດກໍນຸ່ງເຄື່ອງ ນັ່ງເທິງບັນລັງ ແລະ ກ່າວປາໄສແກ່ບັນດາຜູ້ຕາງໜ້າຊາວເມືອງເຫຼົ່ານັ້ນ. ພວກເຂົາຮ້ອງຂຶ້ນວ່າ, ບໍ່ແມ່ນຄົນເວົ້າ, ແຕ່ແມ່ນພະຕົນໜຶ່ງເວົ້າ. ໃນທັນໃດນັ້ນ, ເທວະດາຕົນໜຶ່ງຂອງອົງຜູ້ເປັນເຈົ້າໄດ້ລົງໂທດເຮໂຣດໃຫ້ລົ້ມລົງ, ເພາະເພິ່ນບໍ່ໄດ້ຍົກຍໍໃຫ້ກຽດພະເຈົ້າ. ແລ້ວເພິ່ນກໍມີຕົວໜອນ, ແລ້ວເກີດມີຕົວໜອນກັດກິນຮ່າງກາຍຂອງເພິ່ນຈົນເສຍຊີວິດ. ສ່ວນພະຄຳຂອງພະເຈົ້າກໍແຜ່ຂະຫຍາຍຈະເລີນທະວີຍິ່ງຂຶ້ນ. ຝ່າຍບາຣານາບາກັບໂຊໂລ, ຫຼັງຈາກທີ່ໄດ້ເຮັດສຳເລັດພາລະກິດຂອງພວກເພິ່ນທີ່ນະຄອນເຢຣູຊາເລັມແລ້ວ, ກໍໄດ້ກັບຄືນເມືອ ໂດຍພາໂຢຮັນຜູ້ນີ້ ຜູ້ທີ່ມີອີກຊື່ວ່າມາລາໂກໄປນຳ. ພີ່ນ້ອງ, ສຳລັບພະຄຳຂໍ້ນີ້ ເຮົາຈະສາມາດເຫັນໄດ້ວ່າ ສິ່ງທີ່ກະສັດເຮໂຣດ ຢູ່ໃນບົດທີ 12 ເນາະ, ສິ່ງທີ່ກະສັດເຮໂຣດໄດ້ກະທຳນັ້ນມີສິ່ງໃດແດ່ ແລ້ວກໍລາວໄດ້ຂ້າເນາະ ອັກຄະສາວົກ ກໍຄືຢາໂກໂບ ແລະ ເພິ່ນກໍໄດ້ຈັບເປໂຕເນາະ ເຂົ້າຄຸກພ້ອມເນາະ. ເພາະໃນສິ່ງທີ່ລາວເຮັດນີ້ເປັນສິ່ງທີ່ ໃນສິ່ງທີ່ກະສັດເຮໂຣດເຮັດນີ້ ເປັນສິ່ງທີ່ເຮັດໃຫ້ຊາວຢິວນັ້ນພຽງພໍໃຈ, ລາວມັກ ລາວຮັກໃນອຳນາດເນາະ. ເພາະສະນັ້ນແລ້ວ ຫຼັງຈາກທີ່ໄດ້ເກີດເຫດການເນາະ ເປໂຕໄດ້ຖືກຊ່ວຍເຫຼືອອອກຈາກຄຸກຮຽບຮ້ອຍແລ້ວເນາະ. ສຳລັບເຮົາໄດ້ອ່ານຂໍ້ທີ 6 ເປໂຕໄດ້ຖືກຊ່ວຍອອກຈາກຄຸກຕັ້ງແຕ່ຂໍ້ທີ 6 ຈົນຮອດຂໍ້ທີ 19 ເນາະ. ເມື່ອກະສັດເຮໂຣດໄດ້ເຫັນຈັ່ງຊັ້ນ ກໍໄປຊອກເປໂຕບໍ່ພົບ, ດັ່ງນັ້ນເພິ່ນຈຶ່ງສືບຖາມທະຫານຍາມ ແລະ ສັ່ງປະຫານຊີວິດພວກເຂົາເສຍ. ຫຼັງຈາກເຫດການນີ້ແລ້ວ, ເຮໂຣດໄດ້ໜີຈາກແຂວງຢູດາຍໄປອາໄສຢູ່ເມືອງກາຍສາເຣຍເນາະ. ແລ້ວກໍຈຶ່ງສືບເນື່ອງມາໃນຂໍ້ທີ 20 ໃນຂະນະນັ້ນ ເຮໂຣດໄດ້ເກີດມີຄວາມໂກດຮ້າຍຕໍ່ຊາວຕີເຣ ແລະ ຊາວຊີໂດນຫຼາຍທີ່ສຸດເນາະ, ແຕ່ຊາວເມືອງເຫຼົ່ານັ້ນໄດ້ຕົກລົງກັນມາພົບເພິ່ນ ໂດຍມີບຣາສໂຕເປັນຜູ້ຮັບຜິດຊອບເນາະ. ເຊິ່ງໃນສະໄໝນັ້ນ ພີ່ນ້ອງ, ສິ່ງທີ່ເຮໂຣດລາວໄດ້ໂກດຮ້າຍເນາະ ກໍຍ້ອນວ່າໃນປະເທດຂອງຊາວຕີເຣ, ໃນເມືອງຂອງຊາວຕີເຣ ແລ້ວກໍຊາວຊີໂດນນີ້ເນາະ, ພວກເຂົາໄດ້ເພິ່ງພາອາຫານ ແລ້ວກໍສະບຽງອາຫານເນາະ ຈາກປະເທດຂອງກະສັດເຮໂຣດນີ້. ແລ້ວບໍ່ພຽງແຕ່ເທົ່ານັ້ນ, ພວກເຂົາຍັງເປັນເພື່ອນກັບຜູ້ຮັບຜິດຊອບວັງຂອງກະສັດອີກເນາະ. ຄວາມໝາຍຄືພວກເຂົາຕີສະໜິດສະໜົມກັບຜູ້ຮັບຜິດຊອບວັງຂອງກະສັດເຮໂຣດນັ້ນເອງເນາະ. ອັນນີ້ແມ່ນສິ່ງໜຶ່ງທີ່ ຄືຜູ້ຮັບຜິດຊອບວັງນີ້ແມ່ນມີໜ້າທີ່ສຳຄັນຫຼາຍ, ເຊິ່ງຢູ່ໃນພາສາກຣີກນີ້ ໃຊ້ຄຳວ່າເປັນຜູ້ໜຶ່ງທີ່ເບິ່ງທຸກຊອກທຸກມຸມຢູ່ໃນພະລາຊະວັງເລີຍເນາະ, ແລ້ວກໍມີລິດ ແລ້ວກໍມີອຳນາດເນາະ, ມີອຳນາດເນາະ ເໜືອກວ່າຂ້າລາຊະການຄົນອື່ນໆເນາະ, ເຊິ່ງເປັນຜູ້ທີ່ກະສັດນັ້ນເຊື່ອໄວ້ວາງໃຈຫຼາຍທີ່ສຸດ. ແລ້ວກໍລາວເປັນຜູ້ທີ່ວາງຕາຕະລາງຂອງກະສັດພ້ອມເນາະ, ບໍ່ວ່າຜູ້ໃດຈະເຂົ້າໄປພົບກະສັດ ຕ້ອງມາເຂົ້າພົບບຣາສໂຕກ່ອນເນາະ. ເຊັ່ນດຽວກັນກັບພະຄຳນີ້ທີ່ບອກວ່າເນາະ ພວກເຂົາໄດ້ຕີສະໜິດເນາະ ແລ້ວກໍຈຶ່ງໃຫ້ໄປຂໍໃຫ້ເຮໂຣດນີ້ສ້າງຄວາມເປັນມິດໄມຕີກັບພວກເຂົາເນາະ. ບຣາສໂຕໄປຂໍໃຫ້ເຮໂຣດສ້າງຄວາມເປັນມິດໄມຕີກັບພວກເຂົາ ເພາະເມືອງຂອງພວກເຂົາຕ້ອງໄດ້ອາໄສສະບຽງອາຫານຈາກແຜ່ນດິນຂອງກະສັດເຮໂຣດນັ້ນເອງເນາະ. ແລ້ວໃນຂໍ້ທີ 21 ຫາຂໍ້ທີ 22 ເຮົາກໍເຫັນວ່າເມື່ອຮອດວັນນັ້ນແລ້ວເນາະ, ເມື່ອເຖິງວັນນັດເຂົ້າພົບແລ້ວ, ຝ່າຍກະສັດເຮໂຣດນຸ່ງເຄື່ອງ ນັ່ງເທິງບັນລັງ ແລະ ກ່າວຄຳປາໄສແກ່ບັນດາຜູ້ຕາງໜ້າຊາວເມືອງເຫຼົ່ານັ້ນເນາະ. ແລ້ວຊາວເມືອງເຫຼົ່ານັ້ນກໍຮ້ອງດ້ວຍຄວາມປະຈົບປະແຈງຂຶ້ນວ່າ, ຮ້ອງດ້ວຍຄວາມປະຈົບປະແຈງເນາະ, ບໍ່ແມ່ນຄົນເວົ້າ ແຕ່ແມ່ນພະຕົນໜຶ່ງເວົ້າເນາະ. ເຊິ່ງສິ່ງນີ້ໝາຍເຖິງວ່າ ເຂົາເຈົ້າໄດ້ຍ້ອງຍໍສັນລະເສີນເຮໂຣດໃຫ້ກາຍເປັນ ບໍ່ແມ່ນພຽງແຕ່ກະສັດເນາະ, ແຕ່ວ່າເປັນພະເຈົ້າອົງໜຶ່ງເລີຍ, ເປັນພະຕົນໜຶ່ງເລີຍເນາະ. ເຊິ່ງໃນທັນໃດນັ້ນ ເທວະດາຕົນໜຶ່ງຂອງອົງ ເນື່ອງຈາກວ່າເຮໂຣດນີ້ ລາວໄດ້ຮັບເອົາຄຳຍ້ອງຍໍສັນລະເສີນນັ້ນ, ລາວບໍ່ໄດ້ຖວາຍກຽດໃຫ້ກັບພະເຈົ້າ. ເທວະດາຕົນໜຶ່ງຂອງອົງພະຜູ້ເປັນເຈົ້າຈຶ່ງໄດ້ລົງໂທດເຮໂຣດໃຫ້ລົ້ມລົງ ເພາະເພິ່ນບໍ່ໄດ້ຍົກຍໍໃຫ້ກຽດພະເຈົ້າ. ແລ້ວກໍເກີດມີຕົວໜອນກັດກິນຮ່າງກາຍຂອງເພິ່ນຈົນເສຍຊີວິດ ພີ່ນ້ອງເນາະ. ຄວາມອວດອົງຍ້ອງຍໍຂອງລາວ, ຄວາມຈອງຫອງຂອງລາວ ນຳພາໄປສູ່ຄວາມຕາຍ. ນີ້ຄືຊີວິດຂອງກະສັດເຮໂຣດເນາະ. ແລ້ວມາຮອດຂໍ້ທີ 24 ສ່ວນພະຄຳຂອງພະເຈົ້າກໍແຜ່ຂະຫຍາຍ ແລະ ຈະເລີນທະວີຍິ່ງຂຶ້ນ. ຝ່າຍບາຣານາບາກັບໂຊໂລ ຫຼັງຈາກທີ່ໄດ້ເຮັດສຳເລັດພາລະກິດຂອງເພິ່ນທີ່ນະຄອນເຢຣູຊາເລັມແລ້ວ, ກໍໄດ້ກັບຄືນເມືອ ໂດຍພາໂຢຮັນຜູ້ທີ່ມີອີກຊື່ວ່າມາລາໂກໄປນຳເນາະ. ຄືສິ່ງທີ່ພີ່ນ້ອງຈະເຫັນກໍຄື ຢູ່ທາງນັ້ນມີການ ເຮໂຣດນີ້ລາວໄດ້ໃຊ້ໄພແຫ້ງແລ້ງ ຫຼືວ່າໄພອຶດຢາກຕອນນັ້ນເນາະ ໃນການທີ່ຈະເປັນອາວຸດໃນທາງດ້ານການເມືອງ ເພື່ອທີ່ຈະໃຫ້ຊາວເມືອງຕ່າງໆນັ້ນເນາະ ເຂົ້າມາຫາເພິ່ນ ແລ້ວກໍມາເອົາອາຫານ ແລ້ວກໍຍອມຈຳນົນຢູ່ພາຍໃຕ້ບັງຄັບບັນຊາຂອງເພິ່ນ. ນີ້ຄືສິ່ງທີ່ເຮໂຣດໃຊ້. ການທີ່ພະເຈົ້າໄດ້ຂ້າເຮໂຣດ ຫຼືວ່າການທີ່ເທວະດາຕົນໜຶ່ງໄດ້ຂ້າເຮໂຣດເສຍ ກໍໝາຍເຖິງວ່າເປັນການປົດປ່ອຍປະຊາຊົນເຫຼົ່ານັ້ນເນາະ. ແລ້ວສິ່ງທີ່ບາຣານາບາກັບໂປໂລໄດ້ເຮັດເນາະ ເປັນຄ້າຍໆ ເມື່ອເຮົາກັບຄືນໄປເບິ່ງຢູ່ໃນບົດທີ 11 ຂໍ້ທີ 29 ຫາຂໍ້ທີ 30 ເນາະ ບອກວ່າພວກສາວົກຈຶ່ງໄດ້ຕັດສິນໃຈວ່າແຕ່ລະຄົນໃນພວກເພິ່ນນີ້ຄວນບໍລິຈາກຕາມຄວາມສາມາດຂອງຕົນ ເພື່ອສົ່ງໄປຊ່ວຍເຫຼືອພີ່ນ້ອງທີ່ເຊື່ອທີ່ອາໄສຢູ່ໃນແຂວງຢູດາຍ. ພວກເພິ່ນໄດ້ເຮັດດັ່ງນັ້ນແລ້ວເນາະ, ເມື່ອພວກເພິ່ນເຮັດດັ່ງນັ້ນແລ້ວ ຈຶ່ງຝາກໄປນຳບາຣານາບາ ແລະ ໂຊໂລ ໃຫ້ບັນດາເຖົ້າແກ່ໃນຄຣິສຕະຈັກເນາະ. ເພາະສະນັ້ນ ໄປໃຫ້ບັນດາເຖົ້າແກ່ໃນຄຣິສຕະຈັກ. ເພາະສະນັ້ນ ນີ້ຄືສິ່ງທີ່ຄຣິສຕະຈັກໄດ້ເຮັດ ແລະ ຄຣິສຕະຈັກໄດ້ກະທຳ ກໍຄືພະເຈົ້າໄດ້ມີຄວາມເມດຕາສົງສານຜູ້ທີ່ພົບກັບໄພແຫ້ງແລ້ງເນາະ, ບໍ່ຄືກັນກັບເຮໂຣດທີ່ໃຊ້ໄພແຫ້ງແລ້ງ ຫຼືວ່າໄພອຶດຫິວ ເປັນອາວຸດທາງດ້ານການເມືອງເນາະ. ເພາະສະນັ້ນ ຫຼັງຈາກນັ້ນເນາະ ພະຄຳຂອງພະເຈົ້າກໍໄດ້ແຜ່ຂະຫຍາຍອອກໄປ ຈະເລີນທະວີຍິ່ງຂຶ້ນ ເພາະວ່າການກະທຳຂອງພວກອັກຄະສາວົກ ການກະທຳຂອງພະເຈົ້າ ນີ້ແມ່ນຄົນຂອງພະເຈົ້າທີ່ພະເຈົ້າໄດ້ຊ່ວຍພວກເຂົາ ແລ້ວກໍໃນຄຣິສຕະຈັກເນາະ ເຊັ່ນດຽວກັນ. ຫຼັງຈາກທີ່ສຳເລັດແລ້ວ ພວກເຂົາກໍກັບຄືນໄປຢູ່ໃນ ພວກເຂົາກໍກັບຄືນເນາະ ໄປຢູ່ທີ່ເມືອງອັນຕິໂອກຄືນເນາະ. ເພາະສະນັ້ນ ພີ່ນ້ອງ ເຮົາຈຶ່ງເຫັນວ່າ ກຽດ ແລະ ສະຫງ່າລາສີ, ການຍົກຍໍໃຫ້ກຽດເນາະ, ພວກເຮົາບໍ່ສົມຄວນທີ່ຈະໄດ້ຮັບ. ເຖິງແມ່ນວ່າເຮົາຈະເຮັດດີປານໃດ, ເຖິງແມ່ນວ່າເຮົາຈະຊ່ວຍເຫຼືອຄົນຫຼາຍປານໃດກໍຕາມແຕ່, ເຖິງແມ່ນວ່າເຮົາຈະຊ່ວຍເຫຼືອຄົນເປັນຮ້ອຍ, ໜຶ່ງຄົນ, 10 ຄົນ ຫຼື 100 ຄົນ ຫຼື 1000 ຄົນ, ເຮົາກໍບໍ່ສາມາດເນາະ ທີ່ຈະຮັບເອົາຄຳຍ້ອງຍໍສັນລະເສີນນັ້ນໄດ້, ເພາະສິ່ງນັ້ນເປັນຂອງພະເຈົ້າພຽງຜູ້ດຽວ. ພະເຈົ້າເທົ່ານັ້ນທີ່ສົມຄວນໄດ້ຮັບຄຳຍ້ອງຍໍສັນລະເສີນ, ບໍ່ແມ່ນມະນຸດເໝືອນກັນກັບພວກເຮົາ ພີ່ນ້ອງເນາະ, ເພາະວ່າພະເຈົ້າສົມຄວນໄດ້ຮັບກຽດ ແລ້ວກໍພະອົງນຳໃຊ້ພວກເຮົາທີ່ຈະອວຍພອນຄົນອື່ນໆ, ພະອົງນຳໃຊ້ພວກເຮົາທີ່ຈະແບ່ງປັນໃຫ້ກັບຄົນອື່ນໆ, ພີ່ນ້ອງຊ່ວຍເຫຼືອເຊິ່ງກັນແລະກັນກັບຄົນອື່ນໆ. ເພາະສະນັ້ນ ກຽດ ແລະ ສະຫງ່າລາສີຈຶ່ງເປັນຂອງພະເຈົ້າພຽງຜູ້ດຽວ. ດັ່ງນັ້ນ ເມື່ອທີ່ພວກເຮົາດຳເນີນຊີວິດໃນວັນນີ້ ຂໍໃຫ້ພວກເຮົານັ້ນສືບຕໍ່ທີ່ຈະເປັນພະພອນຕໍ່ໄປເນາະ, ແລ້ວກໍເມື່ອເຮົາເປັນພະພອນແລ້ວເນາະ, ເຮົາກໍບອກວ່າພະເຈົ້າເປັນຜູ້ທີ່ອວຍພອນພີ່ນ້ອງເນາະ, ບໍ່ແມ່ນເຮົາເປັນຜູ້ທີ່ອວຍພອນ. ພະເຈົ້າອວຍພອນຜ່ານພວກເຮົາໄປຫາພີ່ນ້ອງທຸກໆຄົນເນາະ. ໃຫ້ພວກເຮົາອະທິຖານ. ພະເຈົ້າ ຂອບຄຸນພະອົງສຳລັບໃນຕອນເຊົ້າຂອງວັນນີ້ດ້ວຍ. ພະເຈົ້າ ຂໍພະເຈົ້ານຳພາພວກລູກ ແລ້ວກໍຂໍພະເຈົ້າທີ່ຈະໃຫ້ພວກລູກເປັນພະຍານເຖິງການຊົງສະຖິດຢູ່ຂອງພະເຈົ້າ ແລ້ວກໍໃຫ້ພວກລູກນັ້ນເປັນພະພອນໃຫ້ກັບຄົນອື່ນໆ ຫຼາຍໆຄົນໃນຊີວິດຂອງພວກລູກດ້ວຍ, ໃນຄອບຄົວເຊັ່ນດຽວກັນ ພະເຈົ້າ. ແລ້ວກໍຂໍໃຫ້ກຽດຕິຍົດທຸກສິ່ງທຸກຢ່າງ, ສະຫງ່າລາສີທີ່ພວກລູກໄດ້ເຮັດນີ້ເປັນຂອງພະອົງພຽງຜູ້ດຽວ. ຍ້ອນຝີມືພະອົງພຽງຜູ້ດຽວ, ພວກລູກຈຶ່ງໄດ້ຮັບການອວຍພອນ ແລະ ພວກລູກຈຶ່ງສາມາດອວຍພອນຄົນອື່ນໆໄດ້ເຊັ່ນດຽວກັນ ພະເຈົ້າ. ຂອບຄຸນພະອົງ. ພວກລູກຈຶ່ງອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ ອາເມນ. ແລ້ວພົບກັນໃໝ່ໃນຄັ້ງໜ້າ ພີ່ນ້ອງ. ຂໍພະເຈົ້າອວຍພອນ.